ພໍ່ແມ່ພີ່ນ້ອງຊາວລາວເຮົາທຸກໆຄົນເນາະ, ມື້ນີ້ຂ້ອຍຊິມາສອນ ຫຼືວ່າບອກໂປຣແກຣມທີ່ວ່າຫຼິ້ນແລ້ວໄດ້ເງິນຈິງ ໄດ້ເງິນອີ່ຫຼີ ເປັນເງິນບັດເຕີມເງິນ ຫຼືວ່າແລກເປັນຂອງຂວັນຕ່າງໆໄດ້. ເຮົາກະຊິຊອກຫາເກມທີ່ວ່າຫຼິ້ນແລ້ວໄດ້ເງິນເນາະ, ແຕ່ຄາວກ່ອນຂ້ອຍນີ້ຫາທົ່ວຍັງບໍ່ມີໂປຣແກຣມທີ່ວ່າຫຼິ້ນແລ້ວໄດ້ເງິນອີ່ຫຼີ, ມີແຕ່ເສຍກັບເສຍ. ວັນນີ້ຂ້ອຍຊິມາບອກໂປຣແກຣມທີ່ຫາເງິນໄດ້. ອັນນີ້ມັນກໍຄືໂປຣແກຣມ Easy Easy Game ຄືວ່າເກມຫຼິ້ນໄພ້ເນາະ. ນີ້ເລີຍໂປຣແກຣມໂຕນີ້ ເຂົ້າມາກ່ອນ ນີ້ເນາະ. ເຂົ້າມາໜ້າແລກມັນຊິໃຫ້ລັອກອິນ, ລັອກອິນຊິວ່າເປັນທັງລົງທະບຽນ ສ້າງທັງບັນຊີ ທັງ Google Chrome ກໍໄດ້ ຫຼືວ່າຊິເຂົ້າທາງເຟສບຸກ. ສ່ວນໂຕຂ້ອຍນະ ຊິລັອກທາງເຟສບຸກເນາະ. ເຂົ້າໄປໜ້າແລກຂອງໂປຣແກຣມນີ້ເນາະ ກໍຊິມີວ່າເງິນກໍຊິໃຫ້ຢູ່ປະມານ 2000 ຫຼຽນ ເປັນຫຼຽນເນາະ 2000 ຫຼຽນ. ເລືອກເລີຍ ເລືອກມີສອງໝວດ, ໝວດນີ້ຊິເປັນໝວດທີ່ວ່າໃສ່ແຕ້ມ ແບບວ່າແຕ້ມໃຜສູງແລ້ວຜູ້ນັ້ນຊິໄດ້ກິນເນາະ. ນີ້ ວັນນີ້ມາທີ່ໝວດສອງ, ໝວດສອງນີ້ຈະເປັນການເກເນາະ. ສ່ວນໂຕຂ້ອຍຊິຫຼິ້ນ ມັກຫຼິ້ນເກ ຫຼິ້ນເກ ເພາະວ່າມັນຊິໄດ້ໄວ ໄດ້ໄວ ໄດ້ໄວຫຼາຍ. ມາເບິ່ງທີ່ ຄັນສົມມຸດວ່າເຮົາຫຼິ້ນໄດ້ແລ້ວປະມານ 30,000 ເນາະ ກໍມາແລກເອົາເລີຍ. ນີ້ເຂົ້າທີ່ວ່າຮ້ານຄ້າທີ່ເປັນຮູບອີ່ຫຍັງກໍບໍ່ຮູ້ນີ້ແຫຼະ. ນີ້ໄງ ນີ້ເດີ ເບິ່ງເດີ ເຈົ້າໃສ່ບັດຫຍັງ ຫຼືວ່າຊິເປັນຂອງບັດຫຼັກເກົ້າ ຢູນິເທວ ແລກໄດ້ຂັ້ນຕ່ຳ 20,000 ກີບຕໍ່ 30 ຫຼຽນເນາະ ຫຼືວ່າ 100,000 ກໍໄດ້ ຫຼືວ່າແລກທາງໂທລະສັບ ໂທລະສັບວີໂວ ວີໂວ 3. ໂອ້ ຫຼາຍຂອງຂວັນລາງວັນ ຂໍແຄ່ມີພຽງແຕ້ມເທົ່ານັ້ນກໍສາມາດແລກໄດ້ເນາະ. ສ່ວນໂຕຂ້ອຍນີ້ແລກໄປແລ້ວ 40,000 ເນາະ. ມາເບິ່ງທີ່ຂ້ອຍແລກເລີຍ. ນີ້ເນາະ ຂ້ອຍແລກໄປແລ້ວ ມັນຊິເຂົ້າທາງຂໍ້ຄວາມ ຂໍ້ຄວາມເຂົ້າມານີ້ ນີ້ ຂ້ອຍຊິ ນີ້ໄງ ເພິ່ນສົ່ງມາໃຫ້ນີ້ ສະບາຍດີລູກຄ້ານີ້ ຂ້ອຍໄດ້ໄປແລ້ວ 20,000 ກີບ ພໍດີ ໂຕນີ້ກໍ 20,000 ກີບ ພໍດີໄດ້ 40,000 ກີບເນາະ. ເອົາ ເປັນແນວໃດກໍໂຫຼດເລີຍ ໂຫຼດທາງເພລສະໂຕເນາະ.